ທີ່ເພິ່ນຂະຫຍາຍທາງ. ສະບາຍດີ. ຜູ້ໃດເຈົ້າຂອງເຮືອນ? ຍັງບໍ່ທັນມາ ຍັງບໍ່ທັນມາເນາະ. ອັນນີ້ມາຊ່ອຍກັນແມ່ນບໍ່? ລາວຍັງໄປຫາຄົນມາມ້າງ. ຖືວ່າເຮົາມາຊ່ອຍກັນນີ້ເນາະ. ທີ່ຈິງຢູ່ນີ້ຫັ້ນມັນກໍມີຖ້ຳ ແລ້ວກໍມີບໍ່ນ້ຳທີ່ມັນໄຫຼອອກມາຈາກຜາແຫ່ງນີ້ເນາະ. ຜານ້ອຍໆຕັ້ງຢູ່ກາງບ້ານ ແຕ່ວ່າມັນຊິມີນ້ຳໄຫຼອອກມາ. ໄປເລາະຕໍ່. ສຳບາຍດີ. ປາດໂທ້ ມີແຕ່ນ້ອງໆນັກຮຽນມາເລາະ. ໂອ້ ຜູ້ສາວນ້ອຍນີ້ອີກນີ້ ເສື້ອສີຟ້າໆນີ້. ເລາະກາງຄ່ຳກາງຄືນນີ້ ເຂົາເຈົ້າກໍມາເລາະຫຼາຍຢູ່ເດ້ລະ. ແບບສ່ວນຫຼາຍກໍຈະເປັນນັກຮຽນຢູ່ ມສ ທ່າແຂກ ນ້ອງໆເຂົາເຈົ້າມາເລາະຫຼາຍ. ຮະ? ໃສ? ໄປ ເມືອພຸ້ນແຫຼະ ບໍ່ຫຼິ້ນລະ ຕູ້ຄອກຕູ້ຄີບ ບໍ່ຫຼິ້ນຕູ້ຄອກຕູ້ຄີບ. ລອງເບິ່ງຫຍັງ? ໂອ້ ຢ່າເລີຍ ເຮົາຊິລອງເຂົ້າບ້ານຜີສິງເບິ່ງ. ວ່າຄັນພາອ້າຍນ້ຳມານີ້ ມັນຊິອັນນັ້ນບໍ່? ໂດດເຕັ້ນດອງໆເລີຍ. ຮະ? ໂດດເຕັ້ນດອງໆເລີຍ. ໂອ້ ຈະຂີ່ບໍ່ໄດ້ເນາະ ຂີ່ອອກໄປອ່າງນ້ຳ ບໍ່? ໂອ້ຍ ກໍໃຫ້ອ່າວຖ່າຍແດ່. ໂອ້ ຫຼານສາວມາຢ້ຽມ. ປາດ ຫຼານສາວຄົນງາມມາຢ້ຽມ. ເບິ່ງດູ ກູຊິເຂົ້າເປົາກໍມີ ເບິ່ງດູ ທີດຽວແລ້ວບາດນີ້. ເອົາ ແລ້ວກໍບ່າວມຸກ ສະບາຍດີບ່າວມຸກ. ບ່າວມຸກກໍມາຢ້ຽມ ບ່າວມຸກກໍມາຢ້ຽມໄຂ່. ເຈັບແຂນ ເຈັບແຂນ. ໜາວບໍ່ລູກ? ໄດ້ມາແຂນເບິ່ງເດ້. ບໍ່ສຸກຮະ ບໍ່ສຸກຍັງໄປຊື້ຢາ. ບ່າວມຸກກໍມາຢ້ຽມ. ໄປ ຮັລໂຫຼ ໄປ ເມືອພຸ້ນ ໄປລະພຸ້ນ ໄປໄຂລະ. ກັບພ້ອມດຽວເລີຍ. ເອົາ ນີ້ປ້າເພິ່ນເອົາເງິນໃຫ້. ຂອບໃຈປ້າໄວ້ລູກ. ເອົາໄວ້. ເງິນເຈົ້າໃຫ້ໃສ່ນ້ຳມັນ ເອົາມາສົ່ງຄືນ ເອົາໄປ 400,000 ເອົາມາສົ່ງ 200,000 ບໍ່ໄດ້ໃຊ້. ເອົາໄປລະ 400,000 ເອົາມາສົ່ງ 200,000 ນ້ຳມັນກໍບໍ່ໄດ້ໃສ່. ຊື້ຢາບໍ່? ເອີ ຊື້ຢາ ເຈັບຄໍ. ເອົາ ເດີນທາງປອດໄພ. ເອົາ ຂອບໃຈຫຼາຍໆ ທຸກຄົນ ຂອບໃຈ ຂອບໃຈ ເອົາໄວ້ ເອົາໄວ້ ຂອບໃຈ ຂອບໃຈ ເດີນທາງປອດໄພ. ເຊົ້າວັນທີ 21 ເດືອນ 11 ປີ 2025 ຢູ່ທີ່ໂຮງໝໍແຂວງຄຳມ່ວນ. ຕອນນີ້ບ່າວແຕງຄຳຍັງຢູ່ທີ່ໂຮງໝໍເມືອງທ່າແຂກ ໂຮງໝໍທ່າແຂກ ແຂວງຄຳມ່ວນ ພີ່ນ້ອງ. ກໍ ແຕ່ວ່າຍັງຢູ່ໂຮງໝໍ ຍັງບໍ່ທັນອອກໂຮງໝໍ ແຕ່ບ່າວຕຽງຈຳເປັນຕ້ອງໄດ້ໄປເຮັດພາລະກິດຢູ່ທີ່ເມືອງບົວລະພາ ເພາະວ່າມີແຜນທີ່ຈະສົ່ງໂຕະຕັ້ງໄປໃຫ້ເພິ່ນ ກະເລີຍຕ້ອງໄດ້ອອກຈາກຄອບຄົວໜ້ອຍໜຶ່ງ ໃຫ້ແມ່ເພິ່ນດູແລອ້າຍໂທນີ້ຖ້າເນາະ. ຕອນແລງໆ ບ່າວຕຽງຄຳຈັ່ງໄດ້ກັບມາອີກ. ງານສັງຄົມກໍຕ້ອງເຮັດ ຄອບຄົວກໍຕ້ອງດູແລ ພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈແດ່ເນາະ. ດຽວເຮົາເດີນທາງອອກໄປນີ້ກໍຊິໃຊ້ເວລາຢູ່ປະມານ 4 ຊົ່ວໂມງ ອອກຈາກທ່າແຂກໄປບ້ານກະຈາມ ເພື່ອຈະອ້ອມໄປບົວລະພາ ແລ້ວກໍກັບມາທ່າແຂກຄືເກົ່າ ກໍໃຊ້ເວລາເຕີບໜຶ່ງ. ດຽວເສັ້ນທາງຊິເປັນຈັ່ງໃດ ແລະ ພາລະກິດຂອງບ່າວຕຽງຄຳຈະເປັນແນວໃດ ກໍລໍຕິດຕາມເປັນກຳລັງໃຈແດ່ເດີ. ໄປພີ່ນ້ອງ ໄປຄົນດຽວເລີຍ. ມື້ນີ້ຖືວ່າເດີນທາງສາຍດຽວເລີຍ. ບ່າວສຸກກະເມືອຫຼັກຊາວລະ ພໍດີຍັງປະແຕ່ແມ່ເພິ່ນ ພີ່ນ້ອງເອີຍ ເຝົ້າອ້າຍໂທນີ້. ເຮົາກໍງານສັງຄົມນຳ ກໍຕ້ອງໄດ້ເຮັດເນາະ ເປັນກຳລັງໃຈແດ່. ເດີນທາງມາຮອດນີ້ແລ້ວພີ່ນ້ອງເອີຍ ກະດຽວເຮົາຊິແວະກິນເຂົ້າປຽກຢູ່ຈຸດນີ້ກ່ອນ ກ່ອນທີ່ຈະເດີນທາງໄປຍັງເມືອງບົວລະພາຕໍ່ເນາະ. ດຽວເຮົາມາເບິ່ງຮ້ານເພິ່ນ ກະຕອນນີ້ໂຄງການການເຮັດທາງເລກທີ 12 ກະໄດ້ເລີ່ມຂຶ້ນແລ້ວເນາະ ໃນເຂດຍົມມະລາດ ໃນເຂດຍົມມະລາດກະຊິໄດ້ເລີ່ມດຸດເສັ້ນທາງທາງນີ້ອອກແລ້ວເນາະ. ທາງຍົມມະລາດເພິ່ນກະເລີ່ມລະ ຫຼັງຈາກທີ່ພວກເຮົາໄປເມືອງມະຫາໄຊມາເນາະ ເພິ່ນກະເລີ່ມເຮັດ ອັນນີ້ຍົມມະລາດກະເລີ່ມເຮັດລະ ຈາກໄລ່ ຈາກທາງເດີມອອກໄປໄລ່ທາງເບື້ອງນັ້ນ ກະເພິ່ນກະຊິດຸດອອກເນາະ. ສຳລັບເຮືອນຮ້ານຂອງພໍ່ແມ່ປະຊາຊົນກະ ເພິ່ນກະໃຫ້ຄວາມຮ່ວມມືດີເລີຍ ເພິ່ນກະຕຽມມ້າງ ຜູ້ໃດທີ່ປຸກໄກໆເສັ້ນທາງ ເພິ່ນກະຕຽມມ້າງອອກໃຫ້ທາງໂຄງການ. ກະຂໍຂອບໃຈທາງພໍ່ແມ່ປະຊາຊົນເນາະ ທີ່ອຳນວຍຄວາມສະດວກ ໃຫ້ຄວາມຮ່ວມມືກັບການພັດທະນາບ້ານເມືອງຂອງພວກເຮົາ. ເພິ່ນກະເລີ່ມມ້າງອອກ. ກະຢາກໃຫ້ພໍ່ແມ່ພີ່ນ້ອງຊ່ອຍກັນເນາະ ໃນເມື່ອຖືກແລ້ວເສັ້ນທາງຂອງເພິ່ນແບບຊີ້ກະຕ້ອງໄດ້ຊ່ອຍກັນມ້າງອອກໃຫ້ມັນທັນກັບເພິ່ນພັດທະນາເນາະ ພີ່ນ້ອງເນາະ. ກໍຕ້ອງຂໍຂອບໃຈເບິດທຸກຄູ່ທຸກຄົນເລີຍ. ອັນນີ້ກະເພິ່ນກະກຳລັງຈະມ້າງອອກ. ຫາກະເລີ່ມມ້າງມື້ນີ້ບໍ່? ແມ່ນ. ມີການ ໃນເມື່ອເພິ່ນພັດທະນາ ພີ່ນ້ອງກະທຸກຄົນກະຕ້ອງເອົາໃຈໃສ່ຊ່ອຍກັນເນາະ. ນີ້ແລວທາງທີ່ຈາກຈຸດນັ້ນນີ້ອອກມາ ເພິ່ນກະຊິເຮັດມາຮອດພີ້ເນາະ. ກະຖືວ່າເພິ່ນຂະຫຍາຍໃຫຍ່ສົມຄວນເລີຍ. ຕອນນີ້ເມືອງຍົມມະລາດກະເລີ່ມແລ້ວເດີ, ຍົມມະລາດກະເລີ່ມລະ. ນອກຈາກມະຫາໄຊແລ້ວຍັງມີຍົມມະລາດ ເພິ່ນກະເລີ່ມທີ່ຈະຂະຫຍັບສິ່ງປຸກສ້າງອອກຈາກພື້ນທີ່ທີ່ເພິ່ນຂະຫຍາຍທາງ. ສະບາຍດີ. ຜູ້ໃດເຈົ້າຂອງເຮືອນ? ຍັງບໍ່ທັນມາ. ຍັງບໍ່ທັນມາເນາະ. ອັນນີ້ມາຊ່ອຍກັນແມ່ນບໍ່? ລາວຍັງໄປຫາຄົນມາມ້າງ. ມາ ຖືວ່າເຮົາມາຊ່ອຍກັນນີ້ເນາະ. ແມ່ນແຫຼະ. ຄົນບ້ານພີດແມ່ນບໍ່ນີ້? ໃສ? ຊ່ອຍໆກັນ. ໂອ້ ມີເຂົ້າປຸ້ນລ້ຽງອີກບໍ່ນີ້? ແມ່ນແຫຼະ. ບໍ່ ມີເຂົ້າປຸ້ນລ້ຽງອີກບໍ່? ຜູ້ມາຖ່າຍກໍລ້ຽງບໍ່? ຮະ? ຜູ້ມາເອົາຂ່າວນີ້ກໍລ້ຽງມັນຢູ່ບໍ່? ຂາຍບໍ່ລະ? ບໍ່. ຕັ້ງເຮັດລ້ຽງນີ້. ໂດຍ. ໂອ້ ຍ່າງມານີ້ກໍເປັນກຳມະກອນນຳໄດ້ບໍ່ຈັກໜ້ອຍໜຶ່ງ? ຂໍເປັນກຳມະກອນຈັກໜ້ອຍໜຶ່ງ. ເນາະ ຕຽມແລ້ວເດີພີ່ນ້ອງເດີ ຕຽມແລ້ວນີ້ ເຫັນບໍ່? ເສັ້ນທາງເພິ່ນດຸດເລີຍເນາະ ເຮັດຮອດພີ້ເລີຍ. ໂອ້ ຄັກແຫຼະບາດນີ້ ໄດ້ເສັ້ນທາງໃຫຍ່ ເສັ້ນທາງກໍຊິໃຫຍ່ອອກ ແລ້ວກໍສະດວກຂຶ້ນ. ການໄປການມາ ການສັນຈອນກໍຊິສະດວກສະບາຍກວ່າເກົ່າ. ເອົາ ຂະຫຍັບ ມື້ນີ້ເຫັນຕົວຈິງແລ້ວນະ ນັ້ນເນາະ. ໂດຍ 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 ໂດຍ. ເບິ່ງຢູ່ໂທລະສັບດຽວນີ້ ເຫັນຕົວຈິງບາດນີ້. ເອົາ ຈັ່ງໃດກໍຊ່ອຍໆກັນພີ່ນ້ອງເອີຍ ກໍອຳນວຍຄວາມສະດວກ ທາງພໍ່ແມ່ປະຊາຊົນເຮົາກໍອຳນວຍຄວາມສະດວກໃນການຂະຫຍັບຂັບເຄື່ອນ ຖ້າວ່າມີສິ່ງປຸກສ້າງທີ່ຢູ່ໃກ້ຖະໜົນຫົນທາງ ໃນເມື່ອການພັດທະນາມາແລ້ວ ເຮົາກະຕ້ອງເປັນຈິດໜຶ່ງໃຈດຽວກັນ ຊ່ອຍກັນເນາະ ເພື່ອສ້າງສາພັດທະນາປະເທດຊາດບ້ານເມືອງເຮົາ ໃຫ້ມີຄວາມຈະເລີນຮຸ່ງເຮືອງຂຶ້ນກວ່າເກົ່າເນາະ. ຂອບໃຈທາງພໍ່ແມ່ປະຊາຊົນທັງທຸກຄົນເດີ. ກິນເຂົ້າປຽກ ກິນເຂົ້າປຽກກ່ອນ. ຊື້ເຂົ້າປຽກ ໂອ້ຍ ເຂົ້າປຽກແດ່ ມາຊິມເບິ່ງຮ້ານໃໝ່. ກາຍໄປກາຍມາເຫັນຢູ່ ເຮົາບໍ່ທັນໄດ້ຊິມຈັກເທື່ອ. ມາ ເອົາມາເບິ່ງດູ ມາກິນເບິ່ງດູ. ມີແຕ່ເຂົ້າປຽກບໍ່? ເຂົ້າປຽກຫຍັງ? ມີແຕ່ເຂົ້າປຽກຊີ້ນໝູ ລູກເຮັດຍັງທັນແລ້ວ. ໂອ້ ຕອນນີ້ມີພ້ອມຂາຍແລ້ວບໍ່ນີ້? ມີ. ໂອເຄ ໂອເຄ ມາ ມາເລີຍ. ເຮັດອີກແລ້ວ. ເຮັດຫຍັງ? ເຮັດອີກແລ້ວ. ເຫັນເຮົາ ເຮັດອີກແລ້ວ. ວັນເຫັນຢູ່ເຮືອນຜູກແຂນ ມື້ຂຶ້ນຫົວພູ ມື້ເຮົາໄປຫົວພູນະ ຜູກແຂນອັນຄົນຊື່ພູຜາຫັ້ນ. ມາຂໍສ້າງເຈົ້າ. ເປັນຈັ່ງໃດລະລູກຊາຍເຈົ້ານີ້? ລູກຊາຍອັນໄຄແນ່ລະ. ເຮົາເຫັນເຮົາຕິດຕາມເຈົ້າຢູ່. ໄຄແນ່ແລ້ວ. ເອົາຊື່ຫຍັງ? ຄິດວ່າມື້ອື່ນກໍໄດ້ອອກແຫຼະໂຮງໝໍ. ເອົາ ດຽວເຮົາກິນເຂົ້າ ແວະກິນເຂົ້າກ່ອນພີ່ນ້ອງ ກິນເຂົ້າແລ້ວຈັ່ງໄປບົວລະພາຕໍ່ເນາະ ເດີນທາງຕໍ່. ໂອ້ ອີ່ຫຍັງຄືໃຫ້ຫຼາຍແທ້ ກິນເບິດຢູ່ບໍ່? ເອົາ ຂອບຄຸນ. ນີ້ກໍຈະເປັນເຂົ້າປຽກເນາະ. ອ່ະ ດຽວເຮົາກິນເຂົ້າກ່ອນ ກ່ອນອອກເດີນທາງ. ລູກສາວບໍ? ຮຽນຢູ່ຫວາ? ໃຫ້ເປັນແມ່ຄ້າຄືແມ່. ເປັນແມ່ຄ້າແລ້ວ ເປັນແມ່ຄ້າຈັ່ງໄດ້ຊ່ອຍກັນຫາເງິນ. ເກັບຕູ້ດຽວ ຕູ້ສາມ. ສະອອນແຕ່ຜັກເພິ່ນ ປາດ ເພິ່ນໃຫ້ຫຼາຍແຕ່ຜັກກໍໄດ້ ຈົນເຕັມພະທາດເລີຍພຸ້ນນະ. ໂອ້ໂຫ ສະອອນ ປູກເອງບໍ່ນີ້? ຮະ? ຜັກນີ້ເຂົາເຈົ້າມາສົ່ງໃຫ້ຫວາ? ບໍ່ ຜັກຊື້ໄອ້ ເຈົ້າປູກຢູ່ໜອງ ໂອ້ ໜອງຕອງເມືອງມະຫາໄຊນີ້. ອໍ ເບິ່ງ ແຕ່ແມ່ນວ່າຜັກຫຼາຍ. ຜັກມັນຖືກແນ່ແລ້ວ. ຜັກຖືກເນາະ ກໍເລີຍໄດ້ກິນຫຼາຍ. ອໍ ເພິ່ນຈູດອີ່ຫຍັງບາດນີ້ ຄືໝອກຄວັນແທ້. ໂອ້ ອີ່ຫຍັງນໍບາດນີ້ເນາະ. ເອົ້າ ພີ່ນ້ອງເອີຍ. ອີ່ຫຍັງຄືໝອກຄວັນແທ້? ໂອ້ ມັນຈູດອີ່ຫຍັງ? ໂອ້ ໂອ້ ເພິ່ນອອກແຮງງານ ຄິດວ່າເພິ່ນຈູດຫຍັງ ອອກແຮງງານຈູດຂີ້ເຫຍື້ອ. ໄປ ເຮົາກະຕຽມເດີນທາງໄປໂຮງຮຽນບ້ານກະຈາມນ້ອຍ ກະຕຽມທີ່ຈະໄປກວດເຊັກເບິ່ງຈຳນວນໂຕະຕັ່ງວ່າຄົບບໍ່ ຕາມຈຳນວນທີ່ເຮົາສັ່ງບໍ່. ກະຕັ້ງແຕ່ມື້ເພິ່ນມາສົ່ງ ບ່າວຕຽງກະບໍ່ທັນໄດ້ມາເລີຍ ບໍ່ທັນມາກວດ. ມື້ນີ້ກໍເລີຍຖືໂອກາດມາກວດເບິ່ງພີ່ນ້ອງ ກ່ອນຊິຮອດມື້ມອບຮັບໃນວັນທີ 23 ເດືອນ 11 ປີ 2025 ໄວໆນີ້. ບ້ານດອນມ່ວງ ເມືອງເຢຍມະລາດ ແຂວງຄຳມ່ວນ ພີ່ນ້ອງ. ເອົາ ບ້ານແກ້ງມ່ວງຊັ້ນດອກ. ນີ້ໂຮງຮຽນເພິ່ນ. ໂຮງຮຽນປະຖົມບ້ານແກ້ງມ່ວງ. ດຽວບ່າວຕຽງພາມາເບິ່ງຜານ້ອຍໆ ຢູ່ທາງເຂົ້າບ້ານແກ້ງມ່ວງນີ້. ງາມບໍ່ພີ່ນ້ອງ? ແລ້ວກະມີ ເພິ່ນວ່າມີຖ້ຳອີກເດ້ ອັນຢູ່ນີ້ນະ. ນ້ຳມັນຈະອອກແປວນຳ ນ້ຳມັນຊິອອກແປວຈາກຖ້ຳ ຈາກຜານ້ອຍໆ ອັນນີ້ແຫຼະ. ແຕ່ບ່າວຕຽງຍັງບໍ່ທັນໄດ້ເຄີຍເຂົ້າດອກ ມີແຕ່ໄດ້ຍິນເພິ່ນເວົ້າສູ່ຟັງເນາະ. ຜານ້ອຍນີ້ນີ້ຕັ້ງຢູ່ກະໂຕໃຈກາງບ້ານເລີຍ ເຫັນບໍ່? ຊິມີຄົນຍ່າງອອກມາ. ຈຸດນີ້ກະຊິເປັນບ່ອນຫາຢູ່ຫາກິນຂອງຊາວບ້ານຄືກັນ. ເຂົາເຈົ້າກະຊິຫາຊ່ອນຫາອີ່ຫຍັງເນາະ ຊ່ອນປູຊ່ອນປານີ້. ໂອ້ ຄັກອີ່ຫຼີພີ່ນ້ອງ. ເຮືອນເພິ່ນ ເຮືອນຫຼັງນີ້ກໍຕັ້ງຫຼັງດຽວຄໍລໍເລີຍ. ບ່າວຕຽງມານີ້ວ່າຈະໄປຖາມຫາເດັກນ້ອຍແຝດສາມຄົນ ທີ່ບ່າວຕຽງເຄີຍມາຊ່ອຍເພິ່ນຕັ້ງແຕ່ຕອນເກີດໃໝ່ໆ, ແຕ່ບໍ່ຮູ້ວ່າຕອນນີ້ເພິ່ນໄດ້ຈັກເດືອນຈັກປີລະ. ດຽວເຮົາຊິໄປຖາມຮ້ານຄ້າເບິ່ງ. ດຽວບ່າວຕຽງຊິໄປຖາມເບິ່ງທາງຮ້ານຄ້າເບິ່ງວ່າ ເຂົາເຈົ້າຍັງຢູ່ບໍ່? ເຂົາເຈົ້າໃຫຍ່ສ່ຳໃດລະ? ຄົນລາວບໍ່? ຫວຽດ. ໂອ້ ອັນເດັກນ້ອຍສາມຄົນຫັ້ນຍັງຢູ່ບໍ່? ອັນເຂົາເກີດ ຍັງ ຍັງ ຢູ່ເຮືອນນີ້ເນາະ. ນີ້ໄປຂ້າງໜ້ານີ້ ເຂົາໄດ້ຈັກເດືອນຈັກປີລະ? ປີປາຍບໍ່? ປີປາຍ ປີກາຍເນາະ. ປີປາຍເນາະ. ປີໜຶ່ງແລ້ວ. ເອີ ດຽວຊື້ນົມກັນຊັ້ນ ຊື້ເອົານົມແລັກຕາຊອຍໃຫ້ແດ່ ໂຕນ້ອຍ ເອົາສອງແພັກນ້ອຍ. ໂອ້ ເພິ່ນຍັງຢູ່ ດຽວເຮົາຊິເຂົ້າໄປຢ້ຽມເພິ່ນຈັກໜ້ອຍໜຶ່ງ. ດຽວເຂົ້າໄປເບິ່ງເຂົາເຈົ້າໜ້ອຍໜຶ່ງກ່ອນ. ກະດົນເຕີບແລ້ວທີ່ບ່າວຕຽງບໍ່ໄດ້ມາ. ຈະເຂົ້ານີ້ລະ. ເຮືອນຫຼັງນີ້ແຫຼະທີ່ບ່າວຕຽງເຄີຍມາຢ້ຽມຢາມເພິ່ນ ເດັກນ້ອຍຄູ່ແຝດສາມຄົນນະ. ເດັກນ້ອຍແຝດສາມຄົນນີ້ຍັງຢູ່ບໍ່? ຍັງ. ເພິ່ນຢູ່ໃສ? ເພິ່ນເມືອບ້ານເມຍເພິ່ນແລ້ວ. ເອີ ບໍ່ຢູ່ແລ້ວເນາະ. ເອີ ເອີ ເພິ່ນຍັງຊິມາ ເພິ່ນໄປເຫິງແລ້ວ ແຕ່ເອົາເມຍມານີ້ ເພິ່ນກໍບໍ່ໄດ້ເມືອຢາມເລີຍ. ໂອ້ ສະແດງວ່າພາເມຍເມືອຢາມບ້ານ. ເມືອຢາມເມຍ ເມືອບ້ານເມຍກ່ອນ. ເພິ່ນບໍ່ຢູ່ ຫາເງິນ ຫາເງິນກ່ອນ ລ້ຽງລູກນັ້ນ. ເອີ ພໍດີວ່າຊິມາຢ້ຽມເດັກນ້ອຍແຝດນັ້ນ ບໍ່ຢູ່ແລ້ວເນາະ. ເອີ ເຂົາໄປຫາເງິນແລ້ວໃດ໋. ໂອ້ ໃຫຍ່ແລ້ວສະແດງວ່າເນາະ. ໂອ້ຍ ແລ່ນຫັນແລ້ວ. ໂອ້ ມັນຮ້ອງເຈົ້າເລີຍ ຮູ້ຈັກຊື່ເຈົ້າຫັ້ນ ຮູ້ຈັກຊື່ເລີຍ. ເອີ ເອີ ໃຫຍ່ແລ້ວ. ພໍດີມາຕັ້ງແຕ່ຕອນເຂົາເຈົ້າເກີດໃໝ່ໆ. ແມ່ນແລ້ວ ຂ້ອຍກໍເຫັນນະເຈົ້ານະ. ເອີ ຢູ່ພູເດີວ່າເຈົ້າຫັ້ນຫວາ. ແມ່ນ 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 ນັ້ນລະ ນັ້ນລະ ກໍຈື່ຢູ່. ເອີ ເນາະ. ໃຫຍ່ເບິດແລ້ວເນາະ. ເຮີ້ຍ ຢາໃຫ້ມື້ນີ້ນະ ນຸ່ມນິ່ມ. ກໍຊິຢາໃຫ້ເດັກນ້ອຍແຖວນີ້ແຫຼະ. ເດັກນ້ອຍຂ້ອຍກໍເດັກນ້ອຍນີ້ ໄປ ເອົາໄປໂລດ ໃຫ້ເຂົາໂລດ. ດຽວຫັ້ນມັນມັກຄືຫຍັງ. ໃສ່ ເອີ້ນມາຫຼາຍໆຄົນເດ້. ນອນເລີຍລູກຂ້ອຍຫະ. ເອີ້ນມາຫຼາຍໆຄົນເດ້. ດຽວໄປເລາະເບິ່ງໝູ່ບ້ານກ່ອນ. ມາ ອັນນີ້ ນັ້ນເຫັນບໍ່ ອັນນີ້ລູກຂ້ອຍນີ້ຫະ. ແລ້ວລູກດູທ່ານສິງໃຫ້ຜູ້ໜຶ່ງອີກໄດ໋. ໃສ່ ເອົາມາ. ເຈົ້າກໍພາໄດ້ໄດ໋. ເອົາມາດູ. ໃຫ້ຫ້າໂລດລູກກຳພ້າ. ໂອ້ຍ ເມຍເພິ່ນຈະຫາກໍ ເສຍໄດ໋. ບໍ່? ລູກລາວຈັກຄົນ? ຜູ້ດຽວ. ເອົາຜູ້ໜຶ່ງເຂົາໄປລ້ຽງແລ້ວ ຜູ້ໜຶ່ງອະ. ລ້ຽງແລ້ວ. ໃຫ້ເຂົາໄປລ້ຽງ. ລູກອະ ເອົາໄໝ ເອົາໄໝ ເອົາພວກໄປ. ຂອບໃຈເດີ. ເກັ່ງຫຼາຍ ເກັ່ງຫຼາຍ. ຊິໄດ້ລູກເຈົ້າອ້າຍ. ຮະ? ຢູ່ນອກ ຢູ່ນອກ. ເອົາເມຍນີ້ກໍໄດ້ ເອົາເມຍນີ້ກໍໄດ້. ເອົາໄວ້ໃຫ້. ເອົາເມຍ. ເມຍເສຍລະ ເສຍດົນລະ. ມອບເພງ ເສຍຢູ່ເພງ. ເດືອນ 2 ເດືອນປາຍເນາະ. 2 ເດືອນປາຍ. ຮອດແລ້ວ. ເພິ່ນເປັນ ສຳບາຍ ໄດ້ລູກ ລົງມອບເພງ ເມືອງ ມາລະເພງ. ເສຍຢູ່ພຸ້ນ ເພງພຸ້ນເລີຍ. ມັນດຸນະ. ໂອ້ ແບບເກີດລູກ ເກີດກ່ອນແລ້ວ ໄດ້ເດືອນປາຍ. ໄດ້ເດືອນປາຍແລ້ວແຫຼະ. ແລ້ວລະໂຊ ກໍບໍ່ໄດ້ໂຊ ບໍ່ໄດ້ໂຊ ບໍ່ລຶກນະ ຄົນຍ່າງໄປໄດ້ຢູ່ນະ. ໄດ້ລູກແລ້ວເດືອນໜຶ່ງແລ້ວ ແລ້ວໂຊບາດນີ້. ໂຊ ໄດ້ເລັກນ້ອຍນີ້ນະ. ເອົ້າ ອາຍຸການສ່ຳນັ້ນບໍ່ ຫຼືແນວໃດ ເນາະ? ຈັ່ງວ່າຖືມາສ່ຳຫັ້ນບໍ່ ຫຼືວ່າແນວໃດເນາະ? ກຳລັງສ້າງສາພັດທະນາ ກຳລັງສ້າງສາ. ເມຍບໍ່ຢູ່ແລ້ວກໍໂຍ ມັນກໍຍາກແລ້ວ. ເອີຍ ມາດູ ນ້ອຍໆນະ ມາເອົາກິນນົມໄວ້. ມາພີ້. ເພິ່ນອັນນັ້ນກໍໄດ້. ເອົາລູກເອົາ. ກິນໃຫ້ເບິ່ງເລີຍ. ກິນ ກິນເລີຍ ກິນໃຫ້ເບິ່ງເລີຍ. ວ້າຍ ເອົາກິນເບິ່ງດູ. ກິນເບິ່ງແຊບບໍ່? ດູດເລີຍ. ນົມໝູພູໄດ້ໄດ. ປີທາງນີ້ຮຽບຮ້ອຍລະ. ເອີຍ ມານີ້ ໝໍນະ ມາພີ້ ເຈົ້າເງິນໃຫ້ ມາພີ້ ມານີ້ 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 ມາແຕ່ໃສອັນນີ້? ເອົາໄປໃສອັນນີ້? ໄປໃສ? ໄປສົ່ງບົກສູ້ແມ່ເຂົາ. ອັນຟ້າວນີ້ໄດ້ກິນນົມກ່ອນ ມັນຈັ່ງແຂງແຮງເນາະ. ກິນນົມກ່ອນ. ມາອີກສາມຄົນນະ ພໍດີເລີຍນີ້. ມາເລີຍ. ເອົາລູກ ເກັ່ງຫຼາຍ ເກັ່ງຫຼາຍ. ມາເອົາ ເຫຼືອສາມກ່ອງສຸດທ້າຍນີ້. ທຸເອົາເປັນບໍ່? ທຸເປັນບໍ່? ທຸກໍບໍ່ເປັນຊ້ຳໝໍນີ້. ໝໍນັ້ນມາ ເບິດແລ້ວໄດ໋ນີ້ ເຫຼືອສອງກ່ອງສຸດທ້າຍໄດ໋ນີ້. ເອົາ ເປັນບໍ່? ທຸ ເກັ່ງຫຼາຍ. ມາ ບັກອ້າຍມາ. ເອົາ ໄປໂຮງຮຽນໄດ້ເຮີ້ຍ ເດີ. ຂອບໃຈເປັນບໍ່? ເກັ່ງຫຼາຍ ເກັ່ງຫຼາຍ. ນັກຮຽນໄດ໋ນີ້. ເອົາ ໄປພີ່ນ້ອງ ບັດນີ້ກະດຽວເຮົາອອກເດີນທາງຕໍ່ເນາະ. ຫຼັງຈາກທີ່ມາແວ່ບ້ານແກ້ງມ່ວງ ແຕ່ກໍບໍ່ເຈີຄູ່ແຝດສາມຄົນຫັ້ນຊ້ຳ. ເຂົາເຈົ້າບໍ່ຢູ່ລະ ໄປຫາເງິນລະ ແລ່ນຫັ້ນລະເນາະ. ໂອ້ ດົນເຕີບລະເຮົາເນາະ. ສ່ຳລູກຂ້ອຍນະ. ໂອ້ ສ່ຳນີ້ລະເນາະ. ມັນເດັກນ້ອຍລະຄົນສູງໃດ໋. ໂດຍ ໂດຍ ໂດຍ. ເດັກນ້ອຍເນາະ. ສ່ຳລູກຂ້ອຍນະ. ເອົາ ໄປກ່ອນເດີ. ອັນຜູ້ອັນນ້ອຍໆນີ້ກໍໃຫຍ່ແລ້ວເນາະ. ໃຫຍ່ ສ່ຳດຽວໝົດ. ໂອ້ ແຮງບໍ່ເປັນນັ້ນນະ. ມັນຈະຈ່ອຍ ນ້ອຍແຮງບໍ່ເປັນນີ້ນ້ອຍ. ຢາກກິນເດີ ຍ່າງໄປໃສ. ຢູ່ບ້ານໃດກໍ ເພິ່ນຍ້າຍໄປບ້ານໃດກໍ? ບໍ່ ໄປທຳງານເກັບກາເຟຊື່ນະ. ບໍ່ແມ່ນໄປຢູ່ໃດ ໄປຕາມລະດູການ. ບໍ່ ໄປເຮືອນເຂົາແມ່ເຖົ້າເຂົາເລີຍຫວາ? ເກັບກາເຟ ເກັບກາເຟເລີຍ. ກາເຟເລີຍ. ຫາເງິນເລີຍ ເມືອງລາວງາມ. ໂອ້ ໂດຍ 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 ໂດຍ. ອັນນີ້ ອັນມີຖ້ຳບໍ່ ອັນນີ້ຮະ? ຮະ? ມີບໍ່ຖ້ຳ? ຖ້ຳ ແຕ່ວ່າມັນອັນນັ້ນບໍ່? ມັນມີນ້ຳເນາະຊ່ວງນີ້ເນາະ. ເຂົ້າໄປຫວ່າງໃດ? ເຂົ້າໄປໃນເລີຍ ກົກໄມ້ນີ້. ບ່ອນພຸ້ມນີ້ບໍ່? ຊິເຂົ້າໄປເບິ່ງໜ້ອຍໜຶ່ງ. ໄດ້ຢູ່ດອກເນາະ ເຂົ້າເບິ່ງໄດ້ຢູ່ເນາະ. ເປັນຫຍັງ? ຂອບໃຈ ຂອບໃຈ. ທີ່ຈິງຢູ່ນີ້ຫະ ມັນກໍມີຖ້ຳ ແລ້ວກໍມີບໍ່ນ້ຳທີ່ມັນໄຫຼອອກມາຈາກຜາແຫ່ງນີ້ເນາະ. ຜານ້ອຍໆ ຕັ້ງຢູ່ ກາງບ້ານ ແຕ່ວ່າມັນຊິມີນ້ຳໄຫຼອອກມານະ ເຮັດໃຫ້ຫ້ວຍ ຫຼືວ່າບຶງບ່ອນນີ້ນີ້ບໍ່ແຫ້ງຈັກເທື່ອເລີຍ. ກະໜ້າແປກຢູ່ເດ້ ເພິ່ນວ່າຈະມີບໍ່ນ້ຳ ແລ້ວກະມີຖ້ຳທີ່ສອດເນາະ ສອງຟາກ. ແຕ່ຊ່ວງນີ້ມັນກະບໍ່ເປັນຕາເຂົ້າດອກພີ່ນ້ອງ ເພາະວ່າມັນອາດຈະມີນ້ຳຫຼາຍ. ຢູ່ໃຈກາງບ້ານເລີຍ ຈະມີບຶງ ມີບຶງຈຸດນີ້ເປັນບ່ອນເກັບນ້ຳ ແລ້ວກະຊາວບ້ານກໍອາດຈະມາສອດມາຫຍັງ ໂຕໝູ ໂຕງົວ ໂຕເປັດ ໂຕໄກ່ ກໍລົງໄປເບິດນີ້ພີ່ນ້ອງ. ຜານ້ອຍໆ ຕັ້ງຢູ່ກາງບ້ານເລີຍ. ໂອ້ ຄັກຢູ່ໄດ໋ພີ່ນ້ອງເອີຍ. ກໍມີຫຼືບມີອີ່ຫຍັງຊອກ ກາຍເປັນຫ້ອງນ້ຳຂອງຊາວບ້ານໄປເລີຍ ຈຸດນີ້. ຕາມທີ່ເຂົ້າມາໃກ້ສຸດນີ້ກໍຍັງໄດ້ກິນລະ ກາຍເປັນຫ້ອງນ້ຳຂອງຊາວບ້ານໄປລະ. ເອົາ ເຂົ້າໃຫ້ເບິ່ງສ່ຳນີ້ລະພີ່ນ້ອງເອີຍ. ໜ້າຈະບໍ່ເປັນຕາ ໜ້າຈະຊິບໍ່ເປັນຕາເຂົ້າໄປຊົມແລ້ວລະ. ກິ່ນໂຊຍມາ. ທີ່ຈິງນີ້ ຄັນຊາວບ້ານຮ່ວມໃຈກັນເຮັດເປັນຈຸດນັ່ງຫຼິ້ນພັກຜ່ອນຂອງຊາວບ້ານ ຫຼືວ່າຂອງແຂກທີ່ກາຍໄປກາຍມານີ້ຄືຊິຄັກ. ແຕ່ຊ່ວງນີ້ກໍຄືວ່າລະ ກາຍເປັນຫ້ອງນ້ຳຂອງຊາວບ້ານໄປລະ. ເສຍດາຍເນາະ ເສຍດາຍທຳມະຊາດທີ່ງາມໆ.